ເອົາລະ ສະບາຍດີເນາະ ເພື່ອນຮ່ວມທຸລະກິດຄັງແສນທຸກໆທ່ານເນາະ. ສຳລັບທ່ານໃດທີ່ຫຸ້ນສ່ວນເຂົ້າມາແລ້ວເນີ້ຍ ທ່ານທີ່ເຂົ້າມາເພື່ອຕ້ອງການຢາກຈະປະສົບຄວາມສຳເລັດ, ສະນັ້ນຈຳເປັນຢ່າງຍິ່ງທ່ານຕ້ອງໄດ້ສຶກສາກ່ຽວກັບເລື່ອງແຜນທຸລະກິດ, ກ່ຽວກັບເລື່ອງສິນຄ້າ, ກ່ຽວກັບເລື່ອງລະບົບນະ ແລ້ວກໍພັດທະນາຕົວເອງ. ສະນັ້ນມື້ນີ້ເອງເນີ້ຍ ຂ້າພະເຈົ້າເອງຢາກຈະນຳສະເໜີນະ ເພື່ອຄວາມສະດວກໃຫ້ກັບທຸກໆທ່ານ. ສະນັ້ນທຸກໆທ່ານຢາກຈະຮູ້ສິນຄ້າ, ຢາກຈະຮູ້ແຜນ, ຢາກຈະຮູ້ກ່ຽວກັບເລື່ອງລະບົບ, ຢາກຈະຮູ້ກ່ຽວກັບເລື່ອງໂບນັສ. ສະນັ້ນທຸກທ່ານຈຳເປັນທີ່ຕ້ອງໄດ້ຕັ້ງໂປຣແກຣມນະ, ຕັ້ງໂປຣແກຣມ, ໂປຣແກຣມນັ້ນກໍຄືເປັນ ຄັງແສນ Business Solution ມັນເປັນແອັບຂອງຄັງແສນນັ້ນເອງນະ. ສະນັ້ນງ່າຍໆ ໃຫ້ທ່ານຕາມຂ້າພະເຈົ້າໄປເລີຍເນາະ. ທ່ານແຄ່ພຽງເຂົ້າໄປ Play Store, ໂທລະສັບທ່ານຈະມີ Play Store ນະ. ເຂົ້າມາປຶບ ທ່ານກໍຈະມາເສີດຢູ່ທີ່ Google. ສັງເກດເບິ່ງເນາະ, ຫຼັງຈາກທ່ານເສີດມາປຶບ ໃຫ້ທ່ານພິມໃສ່ ຄັງແສນ Business Solution ເນາະ, ຂຽນງ່າຍໆ ຄັງແສນ ເຫັນບໍ່? ຄັງແສນ Business Solution ຕົວທີສອງ ທ່ານຕິກເຂົ້າໄປ, ຕິກເຂົ້າໄປ. ອັນນີ້ເອີ້ນວ່າຮຽນຮູ້ວິທີການຕັ້ງໂປຣແກຣມ, ຮຽນຮູ້ວິທີການຕັ້ງແອັບກ່ອນເນາະ. ຫຼັງຈາກທ່ານຕັ້ງປຶບ ມັນກໍຈະໂຫຼດໄປຕັ້ງແຕ່ 1 ເປີເຊັນ, 2 ເປີເຊັນ ຈົນຮອດ 100 ເປີເຊັນ, ຈົນໃຫ້ມັນ 100 ເປີເຊັນ ສົມບູນແບບຂອງໂປຣແກຣມຂອງແອັບແລ້ວ. ຫຼັງຈາກນັ້ນປຶບ ທ່ານກໍລອງເຂົ້າໄປນຳໃຊ້ລອງເບິ່ງ ງ່າຍໆເນາະ. ເປີດເຂົ້າໄປ, ຕິກເຂົ້າໄປນຳໃຊ້. ວິທີການນຳໃຊ້ກໍຄືໜ້ອຍດຽວ. ສັງເກດເບິ່ງໂປຣແກຣມຈະມາເນາະ. ຖ້າທ່ານຢາກຈະເຂົ້າໄປສຶກສາກ່ຽວກັບເລື່ອງສິນຄ້າ ກໍໃຫ້ທ່ານເຂົ້າບຸກຄົນທົ່ວໄປ. ຖ້າທ່ານກໍຈະເຂົ້າໄປເບິ່ງກ່ຽວກັບເລື່ອງຄະແນນ, ເລື່ອງໂບນັສ ກໍໃຫ້ເຂົ້າມາສະມາຊິກ ເຂົ້າສູ່ລະບົບ. ຄືຍົກຕົວຢ່າງ ຖ້າທ່ານຢາກຈະເບິ່ງຄະແນນ, ເບິ່ງໂບນັສ, ທ່ານກໍເຂົ້າໄປສະມາຊິກເຂົ້າສູ່ລະບົບ. ທ່ານເຂົ້າມາປຶບ ທ່ານກໍພຽງມາພິມລະຫັດ KKL ຂອງທ່ານ ທີ່ທ່ານມີຢູ່ຫ້າຕົວເລກເນາະ. ຄືປົກກະຕິໜ້າຕ່າງຈະເປັນແບບນີ້, ທ່ານກໍກົດ L ເຂົ້າໄປ. L ນີ້ຄືແມ່ນຄັງແສນລາວ. ຄືຍົກຕົວຢ່າງ ຂ້າພະເຈົ້າກໍຈະແມ່ນລະຫັດກໍຄື 012636, ແຕ່ຂອງທຸກທ່ານຈະບໍ່ຄືນີ້ ລະຫັດເນາະ ທີ່ທຸກທ່ານສະໝັກນຳຄັງແສນ ກົດໃສ່ ແລ້ວກໍຕາມດ້ວຍພາສເວີດ. ທ່ານກໍເຂົ້າສູ່ລະບົບໄປ ມັນກໍຈະບອກໝົດເລີຍ. ສະນັ້ນທ່ານເຂົ້າໄປສຶກສາ ແລະ ຮຽນຮູ້ເພີ່ມເຕີມ ອັນນີ້ກ່ຽວກັບເລື່ອງການເບິ່ງຄະແນນເນາະ. ແລະ ຖ້າທ່ານຢາກຈະຮູ້ເລື່ອງສິນຄ້າ, ຮຽນຮູ້ເລື່ອງສິນຄ້າ ກໍງ່າຍໜ້ອຍດຽວ, ທ່ານແຄ່ພຽງເຂົ້າໄປບຸກຄົນທົ່ວໄປ. ເຂົ້າໄປບຸກຄົນທົ່ວໄປເນີ້ຍ ມັນຈະຟ້ອງຂຶ້ນມາທັນທີເລີຍນະ. ດຽວທ່ານສັງເກດເບິ່ງເນາະ, ສັງເກດເບິ່ງບຸກຄົນທົ່ວໄປ ທ່ານຈະເຫັນເລີຍວ່າ ແອັບຂອງຄັງແສນເນີ້ຍ ໂປຣແກຣມຂອງຄັງແສນເນີ້ຍ ມັນຈະບອກມາວ່າເພື່ອຄວາມງາມ, ເພື່ອສຸຂະພາບ, ເຄື່ອງໃຊ້. ຈະມີສິນຄ້າສາມກຸ່ມຢູ່ໃນນີ້ເນາະ, ແລ້ວກະໂລກກັບຜະລິດຕະພັນເນາະ. ທ່ານໃດມີບັນຫາເລື່ອງສຸຂະພາບ ເຮົາກໍຈະມີສິນຄ້າແນະນຳໃຫ້ຢູ່ໂປຣແກຣມນີ້ເລີຍ, ແລ້ວກະຈະມີການວິເຄາະຜິວເນາະ, ແລ້ວກະມີການແຕ່ງໜ້າ ເຕີມສີສັນຫຍັງຕ່າງໆ ມັນຈະມີຢູ່ນີ້ໝົດນະ. ຂ້າພະເຈົ້າຍົກຕົວຢ່າງໃຫ້ທ່ານເບິ່ງ, ຍົກຕົວຢ່າງ ເຮົາຈະເຂົ້າໄປເບິ່ງກ່ຽວກັບສິນຄ້າສຸຂະພາບ, ເຮົາກໍຕິກສຸຂະພາບເຂົ້າໄປ ແລ້ວມັນກໍຈະເດ້ງອອກມາ. ຫຼັງຈາກເມື່ອເດ້ງອອກມາປຶບ ທ່ານຢາກຈະສຶກສາກ່ຽວກັບເລື່ອງເພື່ອສຸຂະພາບ, ທ່ານກໍຕິກເພື່ອສຸຂະພາບ, ມັນກໍຈະເດ້ງອອກມາ. ທ່ານຢາກຈະສຶກສາກ່ຽວກັບເລື່ອງຄວາມງາມຈາກພາຍໃນສູ່ພາຍນອກ, ມັນກໍຈະເດ້ງອອກມາ. ສຶກສາກ່ຽວກັບເລື່ອງເຄື່ອງດື່ມ, ບໍ່ວ່າຈະເປັນກາເຟ, ເຄື່ອງກອງນ້ຳ, ມັນຫຍັງຕ່າງໆ ມັນກໍຈະເດ້ງອອກມາ. ທ່ານກໍເຂົ້າໄປສຶກສາງ່າຍໆເນາະ. ອັນນີ້ຄືແຄ່ພຽງຍົກຕົວຢ່າງ, ລາຍລະອຽດເນີ້ຍ ຂ້າພະເຈົ້າເອງຢາກໃຫ້ທຸກທ່ານເນີ້ຍເຂົ້າໄປສຶກສາ ແລ້ວກໍລົງເລິກອີກລອບໜຶ່ງນະ. ສະນັ້ນຂ້າພະເຈົ້າເອງເນີ້ຍ ຄືມື້ນີ້ເອງກໍຖືວ່າສ້າງວິດີໂອນີ້ຂຶ້ນມາ, ສ້າງຄລິບນີ້ຂຶ້ນມາ ກໍເພື່ອຄວາມສະດວກ, ຄວາມສະບາຍ, ເພື່ອໃຫ້ທຸກຄົນເນີ້ຍມີຄວາມຮູ້ໃນການຕັ້ງໂປຣແກຣມ ເພື່ອໃຫ້ຮຽນຮູ້ໄດ້ງ່າຍ ແລະ ປະສົບຄວາມສຳເລັດງ່າຍນະ. ສະນັ້ນຂ້າພະເຈົ້າເອງຢາກຈະຝາກຂໍ້ຄິດວ່າ ຄືທຸລະກິດຄັງແສນເຄງໂກ ເປັນບໍລິສັດທີ່ເປີດມາໄດ້ 24 ປີ. ສະນັ້ນຄັງແສນເນີ້ຍດຳເນີນດ້ວຍ 5 ດີຂອງບໍລິສັດ, ບໍລິສັດດີ, ສິນຄ້າດີ, ແຜນດີ, ແລ້ວກະເພື່ອນຮ່ວມທຸລະກິດດີ, ແລ້ວກະລະບົບດີ. ປັດຈຸບັນນີ້ລະບົບເນີ້ຍສຸດຍອດອັດມະສະຈັນ, ບໍລິສັດຖົມງົບ. ແຕ່ບັດນີ້ຄືຄວາມຮູ້ຈະເກີດຂຶ້ນເນີ້ຍ ຄືເຮົາຕ້ອງເອົາຕົວເຮົາເນີ້ຍເຂົ້າມາຮຽນຮູ້ຢູ່ທີ່ລະບົບ, ຢູ່ທີ່ປາຍນິ້ວມືທ່ານ. ຄວາມຮູ້ທາງບໍລິສັດ ທາງແມ່ທີມບໍ່ສາມາດທີ່ຈະໄປສອນທ່ານໄດ້ ໃຫ້ ຫ້ 100%. ແຕ່ທ່ານຢາກຈະຮູ້ 100% ທ່ານຕ້ອງສຶກສາຢູ່ນີ້ເນາະ. ສະນັ້ນ ແມ່ທີມ ຫຼື ບໍລິສັດກໍພຽງແຕ່ເອົາສິ່ງທີ່ດີໆມາມອບໃຫ້ ມາຊີ້ແຈງ ຊີ້ແນະ ແນະນຳ ເພື່ອໃຫ້ປະສົບຄວາມສຳເລັດ. ຖ້າຢາກຈະເກັ່ງ ຢາກຈະຊຳນານ ຢາກຈະຊ່ຽວຊານ ທ່ານກໍຕ້ອງໄດ້ລົງມືຊ້ຳໆ ເອົາສິ່ງທີ່ຮຽນນີ້ໄປລົງມືຊ້ຳໆເນາະ ໃຊ້ດີ ບອກຕໍ່ ຊວນຄົນ ແລ້ວກໍຂັບເຄື່ອນຕົວເອງເຂົ້າລະບົບນະ. ສະນັ້ນເຮັດແບບນີ້ຢ່າງຕໍ່ເນື່ອງ ທຸກທ່ານກໍຈະປະສົບຄວາມສຳເລັດນະ. ສະນັ້ນຂໍໃຫ້ທຸກທ່ານນີ້ສຶກສາລະບົບຢ່າງຈິງຈັງເນາະ. ສະນັ້ນຂໍໃຫ້ທຸກຄົນນີ້ຂຶ້ນເປັນຜູ້ບໍລິຫານ. ຂໍຂອບໃຈ.